ບັນຍາກາດເນາະ ຢູ່ໄຮ່ເຂົ້າ ກໍຊິປະມານນີ້ເນາະ. ໂອ້ ຍາມຝົນອັນນີ້ອອກລ່າກໍບໍ່ໄດ້ເນາະ ຝົນມາອີກລະ. ມາຕໍ່ເນາະ ເລື່ອນນົກກະຈົກໂຕໜຶ່ງແລ້ວເນາະ ບໍ່ໄດ້ຕິດສະໂຄບເນາະ ມາແລ້ວກໍຕໍ່ຍິງເລີຍເນາະ. ມັນຍິງຢູ່ພຸ້ນເນາະ ຢູ່ຕູ້ມັນຍິງໄປເນາະ. ອໍ ເສຍດາຍນະ ຕອນເຮົາມານີ້ເຈີຝູງລິງຝູງໜຶ່ງເນາະ ບໍ່ໄດ້ຍິງຊ້ຳ. ໂອ້ ເສຍດາຍ ມາບັດບໍ່ສ້າງໄລ່ເນາະ ເສຍດາຍແຮງ. ບັນຍາກາດເນາະ ຕອນແລງໆນີ້ ຄັນວ່າບໍ່ຝົນນີ້ ເຮົາຊິພາໄປຊອກກໍໝາກເນາະ ໝາກປັງ. ຊ່ວງນີ້ກໍເໝິດລະໝາກປັງເນາະ ຍາມຝົນແດ່ ຫຼືວ່າໂຕລິງກິນແດ່ເນາະ. ບັນຍາກາດເນາະ ຕອນນີ້ກໍຫາກະ 12 ໂມງເນາະ. ນົກກໍບໍ່ມາແລ້ວ ກໍຝົນຊິມາອີກ. ເອົາຕອນແລງໆ ປະມານ 3 ໂມງເນາະ ເຮົາຈະລົງໄປລຸ່ມເນາະ ໄປຊອກກໍໝາກເນາະ ວ່າຊິມີບໍ່. ເບິ່ງວ່າຊ່ວງນີ້ນະ ໝາກຫໍ່ເນາະ ເບິ່ງວ່າໂຕນັ້ນຊິເໝິດຫຼືບໍ່. ຕອນນັ້ນເຮົາເຫັນຢູ່ເນາະ ໝາກຫໍ່ເນາະ ໂຕໜຶ່ງເນາະ ເບິ່ງຊິມີໂຕຮອກບໍ່ ຊິລົງໄປຊອກເນາະ. ບັນຍາກາດເນາະ ຕິດຕາມເບິ່ງເນາະ ຖ້າວ່າບໍ່ຝົນຊິໄປເລາະເນາະ. ປີ້ງໝູເນາະ ກຽມຊິກິນເຂົ້າເບິ່ງ. ໂອ້ ຝົນຕົກລະ. ສຸກແລ້ວເນາະ ປີ້ງນົກແຊບໆເນາະ. ແຈ່ວເຜັດເນາະ. ກິນເຂົ້າກ່ອນເນາະ. ດຽວເບິ່ງຄັນບໍ່ຝົນລະ ຊິໄປຊອກກໍໝາກເນາະ. ຝົນຫາກໍເລີ່ມເຊົາເນາະ. ໂອ້ ບັງເນາະ. ໂອ້ ຕຶງເອົາໄມ້ກ່ອນ. ຮຽບຮ້ອຍ ມາຮອດກົກໝາກແລ້ວເນາະ. ໝາກກົກໃຫຍ່ສູງເນາະ ໝາກຂາແດງເນາະ. ເຂດອື່ນຈະເອີ້ນໝາກກ້າເນາະ ແຕ່ວ່າເຂດເຮົາຈະເອີ້ນໝາກຂາແດງເນາະ. ເຫຼື້ອມຕາເນາະ ວ່າຕາເວັນຕົກເນາະ ວ່າເປັນຫຼາຍເນາະ ແຕ່ວ່າຢູ່ເທິງຫັ້ນເຫັນເປັນຢູ່ ແຕ່ວ່າເຫັນໜ້ອຍດຽວເນາະ. ແມ່ນໂຕສັດກິນເນາະ ຫຼືວ່າມັນເປັນຢູ່ລຸ່ມເອົາເນາະ ບໍ່ເປັນຢູ່ເທິງເນາະ. ໂຕນີ້ຕ່ຳໆນີ້ເປັນຫຼາຍຢູ່ເນາະ ແຕ່ວ່າແດງໝົດເນາະ ບາງໜ່ວຍກໍດຳໝົດເນາະ. ນະ ຈັບປືນຄູ່ໃຈຄືເກົ່າເນາະ. ລູກທີ່ເຮົາໃຊ້ກະ 5.52 ເນາະ ນ້ຳໜັກ 18 ເກນເນາະ. ຍິງຖືກດີເນາະ. ຕິດຕາມເບິ່ງເນາະ ວ່າຊິມີໂຕຮອກມາບໍ່. ນີ້ເນາະ ໝາກເນາະ. ວ້າ ສຸກຫຼາຍແລ້ວເນາະ. ນີ້ເນາະ ມີບາງສຸກ ບໍ່ສຸກປົນດຽວເນາະ. ຕິດຕາມເບິ່ງເນາະ ວ່າຊິມີກະຮອກຢູ່ບໍ່. ເຮົາໄປເກັບນົກເນາະ ຢູ່ກໍໝາກ ມາເກັບນົກຢູ່ລຸ່ມຫັ້ນ ເລີຍຍ່າງມາຊອກວ່າຊິມີຕົວຮອກກິນໝາກເນາະ ມາຮອດນີ້ເນາະ ເຫັນຕົວຮອກກັບນົກເນາະ. ໂອ້ ຍິງຕົກໄປສອງໂຕລະ ຈະໄປເກັບເນາະ ເບິ່ງວ່າຊິເຫັນບໍ່. ຍິງຕົກສອງໂຕລະ ມີໂຕໜຶ່ງກໍບໍ່ໄດ້ຍິງເນາະ. ໂອ້ ເສຍດາຍແຮງ ເຫັນສາມໂຕນະກະຮອກ. ຊິໄປເກັບເບິ່ງເນາະ ວ່າຊິໄດ້ບໍ່. ເຫັນໂຕໜຶ່ງແລ້ວເນາະ ໂຕນີ້ ມີອີກໂຕໜຶ່ງເນາະ ຊອກເບິ່ງວ່າຊິເຫັນບໍ່. ໂອເຄ ຄ່ຳໜ້ອຍໜຶ່ງແລ້ວເນາະ. ອໍ ເສຍດາຍເນາະ ກະຮອກໂຕເຮົາຊອກຫັ້ນ ຍິງຕົກສອງໂຕເນາະ ຊອກເຫັນແຕ່ໂຕດຽວ ໂຕໜຶ່ງບໍ່ເຫັນເນາະ. ນີ້ເນາະ ເຫັນແຕ່ໂຕດຽວ ແລ້ວກະກັບນົກດ້ວຍເນາະ ນົກຫັ້ນເຫັນໝົດເລີຍເນາະ. ມີໂຕໜຶ່ງກະຈ້ອນກິນເນາະ ໝຸ່ນໝົດເລີຍເນາະ. ຈັກໜ້ອຍຄ່ຳໆ ລະຊິສະຫຼຸບໃຫ້ເບິ່ງເນາະ ເຮົາຊິຍ້າຍໄປຕອນເຮົາຍິງເນາະ ຢູ່ພຸ້ນເນາະ. ຢູ່ໝາກຂາແດງນີ້ຄວ່າບໍ່ມີເນາະ ເຫັນແຕ່ກະເລັນໂຕດຽວເທົ່ານັ້ນຢູ່ເທິງເນາະ ເລີຍບໍ່ຍິງເນາະ ຢ້ານຊອກບໍ່ເຫັນເນາະ ມັນຕຶບແຮງ ບໍ່ແມ່ນກະຮອກເຮົາບໍ່ຍິງເນາະ. ຕິດຕາມໄປນຳກັນເນາະ ຈະໄດ້ປົດສະໂຄບອອກລະ ຄັນວ່າໄດ້ຍິງເຮົາຊິສະຫຼຸບໃຫ້ເບິ່ງເລີຍເນາະ ວ່າຊິໄດ້ບໍ່. ໂອເຄ ສະຫຼຸບຜົນງານເນາະ ຄ່ຳລະ ເບິ່ງຝົນຄືຊິຕົກເນາະ. ໂອ້ ເສຍດາຍຕົວຮອກເນາະ ເມື່ອກີ້ເຮົາກໍໄປຊອກແລ້ວເນາະ ໄປນັ່ງຢູ່ພຸ້ນເນາະ ຊອກກໍບໍ່ເຫັນເນາະ. ໂອ້ ເສຍດາຍແຮງ ເຮົາປະດົນພຸ້ນເນາະ ເຮົາເຫັນສາມໂຕເນາະ ເຮົາຍິງໂຕໜຶ່ງຕົກລະ ຖ້າຍິງອີກສອງໂຕເນາະ ມັນຍິງຢູ່ເທິງຫັ້ນເນາະ. ໂອ້ ເສຍດາຍແຮງ ເຮົາປະດົນພຸ້ນເນາະ ຄັນວ່າຍິງຕົກແລ້ວເຮົາໄປເອົານີ້ຄືຊິໄດ້ຢູ່. ມັນໃສ່ສະໂຄບ ມັນເວລາເຮົາຍ່າງໄປຍິງ ມັນຍິງຍາກເນາະ ບໍ່ຄືເຮົາຖ້າຢູ່ໝາກເນາະ ມັນຈະຍິງງ່າຍເນາະ ຄັນວ່າມັນກິນໝາກເນາະ. ອໍ ເສຍດາຍແຮງເນາະ ເອົາໄວ້ຕອນເຊົ້າເຮົາຊິມາຊອກເລາະຍິງເນາະ ຢູ່ແຖວນີ້ເນາະ ມັນມີຕົວຮອກເນາະ ກັບຕົວນົກແດ່ ຍາມນີ້ເນາະ ຕົວຮອກເລາະກິນກັບຕົວນົກເນາະ. ໂຕນີ້ເນາະ ກະຈ້ອນກິນ ແຕ່ວ່າໝຸ່ນໝົດເນາະ ເສຍດາຍແຮງ ໝຸ່ນໝົດເລີຍ ເບິ່ງບໍ່ໄດ້ເນາະ ມັນໝຸ່ນໝົດລະ. ເອົາ ຕິດຕາມເບິ່ງຕອນເຊົ້າເນາະ ເຮົາຊິເລາະລະ ຊິເອົາຕູ້ມາຕໍ່ໄດ້ເນາະ. ໝາກກະບໍ່ມີຕົວຮອກເຂົ້າເລີຍເນາະ. ໂອ້ ເສຍເວລາຢູ່ຊະເນາະ. ເອົາໄວ້ຕອນເຊົ້າ. ໂອ້ຍ ຝົນຕົກໝົດມື້ເລີຍເນາະ ຕອນເຊົ້າບໍ່ໄດ້ໄປຍິງນົກຍິງຮອກເລີຍ. ອໍ ເສຍດາຍແຮງ. ແນວໃດກໍຂໍຈົບຄລິບແຕ່ສ່ຳນີ້ເນາະ ຊິໄດ້ອອກເມືອລະ. ຝາກກົດໄລກົດຕິດຕາມແດ່ເນາະ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປເນາະ. ໄວ້ເຈີກັນໃໝ່ຄລິບໜ້າ.